ອາໂກ້ຍ ຄັກສຸດ. ມາ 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 ທັກທາຍສະບາຍດີ. ມື້ນີ້ຈະພາທຸກຄົນໄປຊົມບັນຍາກາດກ່ອນເດີນສວນສະໜາມງານບຸນນະມັດສະການພະທາດອິງຮັງ ໄປເບິ່ງສາວງາມແຕ່ລະເມືອງ ບ່າວຫຼໍ່ແຕ່ລະເມືອງ ແລະກະມີນ້ອງໆນັກຮຽນທີ່ມາຟ້ອນຈຳນວນພົນພັນປາຍກວ່າຄົນ ຈຳນວນລວມທັງໝົດແມ່ນ 3000 ກວ່າຄົນ. ເຮົາມີ 14 ຕົວເມືອງ ໜຶ່ງນະຄອນ ທີ່ເຂົ້າມາຮ່ວມໃນງານນະມັດສະການພະທາດອິງຮັງໃນຄັ້ງນີ້ເນາະ. ສຳລັບແຂກໄປໄທມາ ຢ່າລືມແວ່ເຂົ້າມາຊົມກັນກໍແລ້ວກັນເນາະ. ບຸນພວກເຮົາແມ່ນເລີ່ມແຕ່ວັນທີ 30 ເດືອນ 11 ຫາວັນທີ 5 ເດືອນ 12 ປີ 2025 ຢ່າລືມມາທ່ຽວກັນຫຼາຍໆ ເພາະວ່າງານນີ້ທາງແຂວງຂອງພວກເຮົາຈັດຍິ່ງໃຫຍ່ແນ່ນອນ. ບອກເລີຍວ່າ ຟັງສະແດງສິນຄ້າຫຼາກຫຼາຍ ມີໜັງປະລັດຕື້ເນາະ ມີວາງສະແດງວັດທະນະທຳຕ່າງໆ ຮີດຄອງປະເພນີຂອງຊາວແຂວງສະຫວັນນະເຂດ. ສະນັ້ນ ບອກເລີຍວ່າ ຜູ້ໃດບໍ່ໄດ້ມາງານນີ້ ພາດແນ່ນອນ ເພາະວ່າປີນີ້ຈັດຍິ່ງໃຫຍ່ ບອກເລີຍເອົາໃຈແຂກໄປໄທມາເນາະ ມາຊົມມາເບິ່ງງານບຸນໃນຄັ້ງນີ້. ບອກເລີຍວ່າ ໂອ້ຍ ຄິດຮອດເດ້ ຄິດຮອດຜູ້ບໍ່ໄດ້ມາ. ຖ້າຜູ້ໃດບໍ່ໄດ້ມາກໍຢ່າລືມເບິ່ງເນາະ ເພິ່ນຖ່າຍທອດສົດຢູ່ ເກັບພາບບັນທຶກໄວ້ຢູ່ເນາະ. ສຳລັບທາງທີມງານຄຣີເອເຕີ ຫຼືວ່າຊ່ອງຢູທູບຕ່າງໆຂອງລາວເຮົາ ແລະ ຂອງຊາວຕ່າງປະເທດ ກໍມາຖ່າຍທຳຫຼາຍ. ບອກເລີຍວ່າງານນີ້ມ່ວນແນ່ນອນ. ອາໂກ້ຍ ລືມໄປເນາະ ເອົາໃຈຄໍຜູ້ເຖົ້າເນາະ ຍັງມີຢູ່ເນາະ ສຳລັບເວທີໝໍລຳເລື່ອງ ແລະ ກໍເອົາໃຈໄວລຸ້ນເນາະ ສຳລັບວົງດົນຕີເນາະ. ວົງດົນຕີກໍມີຫຼາກຫຼາຍເນາະ ມີໜຸ່ມຜູ້ໄທ ແລະ ກໍວົງດົນຕີໜຸ່ມລາຊະວົງ. ສະນັ້ນບອກເລີຍວ່າຜູ້ໃດມັກມ່ວນແບບໃດ ມັກເບິ່ງແບບໃດ ເລາະເບິ່ງກັນເອງ. ບອກເລີຍວ່າທາງນີ້ໃຫ້ບໍ່ໄດ້ແຕ່ຄວາມເສຍໃຈເນາະ ສຳລັບແຂວງສະຫວັນນະເຂດຂອງພວກເຮົາ. ບອກເລີຍວ່າໄປໂລດ ຫຼາກຫຼາຍເນາະ. ຢ່າລືມເຂົ້າໄປກາບໄຫວ້ພະທາດຂໍພອນ ເພື່ອເປັນສິລິມົງຄຸນໃຫ້ແກ່ຕົນເອງ ແລະ ຄອບຄົວ ຍາດຕິພີ່ນ້ອງ ເພື່ອນມິດສະຫາຍ. ອາໂກ້ຍ ຄັກສຸດ. ພົບກັນໃໝ່ຄລິບໜ້າ ມາທ່ຽວສະຫວັນເດີເຮີ້ຍ.